ຊີວະປະຫວັດຫຍໍ້ຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ຊື່ ແລະ ນາມສະກຸນ ໂຕເລິມ, ວັນທີ ເດືອນ ປີເກີດ 10 ກໍລະກົດ 1957, ທີ່ເກີດ ຕາແສງເຍຍຈຸ ເມືອງວັນຢາງ ແຂວງຮຶງອຽນ. ລະດັບວິຊາສະເພາະ ສາດສະດາຈານ ດັອກເຕີ ດ້ານກົດໝາຍ, ລະດັບທິດສະດີການເມືອງຊັ້ນສູງ, ວັນເດືອນປີເຂົ້າເປັນສະມາຊິກພັກ 22 ສິງຫາ 1981. ປະຫວັດການເຄື່ອນໄຫວວຽກງານໂດຍຫຍໍ້ 1974 ຫາ 1979 ຮຽນຢູ່ມະຫາວິທະຍາໄລຄວາມສະຫງົບປະຊາຊົນ, ປັດຈຸບັນແມ່ນສະຖາບັນຄວາມສະຫງົບປະຊາຊົນ. 1979 ຫາ 2006 ພະນັກງານຢູ່ກົມໃຫຍ່ປ້ອງກັນຄວາມສະຫງົບ ກະຊວງຕຳຫຼວດ, ຜ່ານບັນດາຕຳແໜ່ງ ຮອງຫົວໜ້າພະແນກ, ຫົວໜ້າພະແນກ, ຮອງຫົວໜ້າກົມ, ຫົວໜ້າກົມ. 2006 ຫາ 2009 ຮອງຫົວໜ້າກົມໃຫຍ່ປ້ອງກັນຄວາມສະຫງົບ, ຮອງຫົວໜ້າກົມຮັບຜິດຊອບກົມໃຫຍ່ປ້ອງກັນຄວາມສະຫງົບໜຶ່ງ, ພົນຈັດຕະວາ ເດືອນເມສາ 2007. 2009 ຫາເດືອນສິງຫາ 2010 ຫົວໜ້າກົມໃຫຍ່ປ້ອງກັນຄວາມສະຫງົບເລກໜຶ່ງ, ພົນຕີ ເດືອນກໍລະກົດ 2010. ເດືອນສິງຫາ 2010 ຫາເດືອນມັງກອນ 2016 ຮອງລັດຖະມົນຕີກະຊວງຕຳຫຼວດ, ກຳມະການສູນກາງພັກສະໄໝທີ 11, ເດືອນມັງກອນ 2011 2014 ເປັນຊັ້ນພົນໂທ. ເດືອນມັງກອນ 2016 ຫາເດືອນເມສາ 2016 ກຳມະການກົມການເມືອງສະໄໝທີ 12 ລັດຖະມົນຕີກະຊວງຕຳຫຼວດ. ເດືອນເມສາ 2016 ຫາເດືອນມັງກອນ 2024 ກຳມະການກົມການເມືອງສະໄໝທີ 12 ລັດຖະມົນຕີກະຊວງຕຳຫຼວດ. ເດືອນມັງກອນ 2019 ເປັນຊັ້ນພົນເອກ. ເດືອນມັງກອນ 2021 ກຳມະການກົມການເມືອງສູນກາງພັກສະໄໝທີ 13 ຜູ້ແທນສະພາແຫ່ງຊາດສະໄໝທີ 21 15. 22 ພຶດສະພາ 2024 ປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ. 3 ສິງຫາ 2024 ເຖິງປັດຈຸບັນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ.